ໝາ ຮະ? ໝາ ຂ້ອຍວ່າໝາ. ໝາ ແມ່ນແລ້ວ. ບໍ່ແມ່ນ ບໍ່ແມ່ນໝາ. ແມວ. ແມວກໍບໍ່ແມ່ນ. ກໍຈັ່ງວ່າຫຍັງຊິຫຍັງ ແນວໜັກໆ ໜັກສຸດໆ ເຈົ້າຍໍບໍ່ໄດ້. ມີແຕ່ ໄດ້ຫຍັງສູ່ທາງຊ່າງເພິ່ນກິນແດ່ມື້ນີ້? ບວກມາ ເອີຍ ສະບາຍດີທາງພໍ່ຊ່າງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ໂອ້ ເຈົ້າຂອງເຮືອນເຮັດສູ່ກິນ ເປັນໃດກັບເຂົ້າບ້ານນີ້ແຊບບໍ່ພໍ່ຊ່າງ? ເອີຍ ແຊບ ແຊບເນາະ. ໃຊ່ເນາະ ຫາລີ້ນມາໃສ່ບາດ ຫາລີ້ນເດ້. ເອີ ນີ້ ພີ່ນ້ອງເນາະ ລາຍໄມ້ງາມ ໄມ້ເພິ່ນເອີ້ນໄມ້ຫຍັງກໍລຸງໜວດ? ໄມ້ສີທອນ ມີສອງເສົາພີ່ນ້ອງ ໄມ້ສີທອນ ໄມ້ງາມເນາະ. ບໍ່ ທາງພຸ້ນກໍແມ່ນນະ. ມາ ອັນນັ້ນກໍແມ່ນບໍ່? ຫາກບໍ່ແມ່ນແກ່ນມັນເນາະ. ສີມັນເບິ່ງຄ້າຍໆນະ. ເອົາເນາະ ພໍດີທາງລຸງເພິ່ນຊື້ຜ້າບັດມາໃຫ້ທາງຊ່າງເພິ່ນພີ່ນ້ອງເນາະ ຊົນເສົາເນາະ. ນີ້ກໍຄືຜ້າບັດຊື້ມາເພື່ອໃຫ້ເພິ່ນເອື້ອອຳນວຍໃນການເຮັດວຽກພີ່ນ້ອງເນາະ. ຕ້ອງຊື້ມາອີກແຜ່ນໜຶ່ງ ເພາະວ່າຊ່ວງນີ້ໜ້າຝົນ ຖ້າວ່າຝົນຕົກເຄື່ອງມືປຽກກະຢຸດວຽກເນາະ. ຖ້າວ່າເຮົາມີທີ່ກຳບັງ ວຽກກະຊິບໍ່ໄດ້ຢຸດບ່ອຍ ປະມານນີ້ນະພີ່ນ້ອງເນາະ. ທາງວຽກງານເຮົາກະຊິດຳເນີນການໄປເລື້ອຍໆໜ້ອຍເນາະ. ເຮົາຖືວ່າຖືກຕາມລະບົບໂລດພີ່ນ້ອງ. ນີ້ ບ້ານລະສີ່ຫ້າຜືນພຸ້ນເດ້ ຜ້າບັດນີ້ກໍໄດ້ເນາະ. ບ້ານໜອງລັງນີ້ເບິດໄປສາມຜືນແລ້ວນີ້ ລຸງຈັນເອົາມາໃຫ້ສາມຜືນພີ່ນ້ອງເນາະ ສາມອັນສາມມັດຫັ້ນນະເນາະ. ບໍ່ເປັນຫຍັງພີ່ນ້ອງເນາະ ເພື່ອວຽກງານເຮົາດຳເນີນໄປດ້ວຍຄວາມລາບລື່ນ. ຝົນຕົກເດີພີ່ນ້ອງເດີ ມື້ນີ້ເນາະ. ເອົ້າ ກາບທັກທາຍເດີພີ່ນ້ອງເດີ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມາພ້ອມຟ້າພ້ອມຝົນອີກແລ້ວມື້ນີ້ເນາະ. ເອີ ເອົາ ເຮັດ ພໍ່ຊ່າງເພິ່ນ ພໍ່ຊ່າງເຮັດຫ້າງໄວ້ອີກກໍໄດ້ ດຽວເອົາໄມ້ໃຫ້ອີກ ເພາະວ່າໃຫ້ ເອີ ນັ້ນເດ ມັນຍັງນ້ອຍຢູ່ ຜ້າບັດ. ເອີ ເພິ່ນຊິຂັງໄວ້ພີ່ນ້ອງເນາະ ຫຼົບຟ້າຫຼົບຝົນ. ໂອ້ຍ ຕໍ່ໄປນີ້ເຮົາກໍຊິໄດ້ຊົນນຳເພິ່ນພຸ້ນແລ້ວນີ້. ເປັນຝົນ ຮຶບ ໄມ້ງາມໆເລີຍພີ່ນ້ອງເນາະ. ດຽວມື້ນີ້ຊິໄປເບິ່ງເອົາຕີນເສົາມາໃຫ້ທາງນ້ອງລັງເພິ່ນກ່ອນເນາະ. ທາງລຸງເພິ່ນວ່າແນວໃດ ແລ້ວແລ້ວບໍ່ ທາງນັ້ນກໍໄດ້. ນີ້ໄມ້ຄືກັນພີ່ນ້ອງເນາະ ງາມ. ດຽວເພິ່ນຊິກົບອອກບ່ອນມັນຂີ້ຮ້າຍ ແລ້ວກໍຊິເຫຼືອງາມແບບນີ້ເນາະ. ລອບນີ້ທາງຊ່າງເພິ່ນເອົາລໍເຕີແລ່ນຫຼົບຄົມໃຫ້ກ່ອນພີ່ນ້ອງເນາະ ກ່ອນບາກກ່ອນຫຍັງເນາະ. ນີ້ແຫຼະ ບ່ອນໃດທີ່ມັນຜິດພາດ ທາງປ້າລຸງເອັຟຊີກໍຄອມເມັນມາຕິເຕືອນໄດ້ເດີພີ່ນ້ອງເດີເນາະ. ທາງເຮົາກໍຊິໄດ້ກະກຽມໃຫ້ທາງພໍ່ຊ່າງເພິ່ນຈັດການໃຫ້ພີ່ນ້ອງເນາະ. ບ່ອນໃດທີ່ເຄີຍຜິດພາດມາ ທີ່ຜ່ານໆມາກໍໄດ້ເນາະ. ໂອ້ ຕ້ອງຄືຊິບໍ່ແຫ້ງນະມື້ນີ້ພີ່ນ້ອງເນາະ ຝົນຕົກປຽກເປື້ອນແຮງອີ່ຫຼີນີ້. ໂອ້ ກະຄືບໍ່ຈັກຄືກັນ ພີ່ນ້ອງ ຂ້ອຍຊິວ່ານະ. ເອີ ໄປຫ້າງ ໄປຫ້າງ ແຕ່ວ່າ ວ່າມັນຊິເກີດ ເຮັດວຽກ. ໂອ້ຍ ກະທິງເຮົາ ດຽວໆໆໆ ເອີຍ ເອົ້າ ອັນນີ້ເພິ່ນເອີ້ນຫຍັງນໍ ລືມແຫຼະ. ໝາກຈົກບ້ານເຈົ້າເອີ້ນຫຍັງເກາະ? ແມ່ນ ກວກ ກວກ ເອີ ກວກ ພີ່ນ້ອງເນາະ ກວກ ມັນມີມືກວກນີ້ ກວກ ເອີ ໄດ້ບໍ່ນ້ອງທີ? ບ້ານທັງເພິ່ນບໍ່ຄ່ອຍໄດ້ເຄີຍເຮັດໄດ້ນີ້ເນາະ. ຄັ້ງແລກບໍ່ຈັກນ້ອງທິງ ຄັ້ງແລກບໍ່ຈັກອັນນີ້ ແມ່ນບໍ່? ໂອ້ຍເນາະ ເບິ່ງກ່ອນ ໃຫ້ນ້ອງງາມຈັບ ໃຫ້ນ້ອງງາມເນາະ. ເອີ ດຽວຊິອັນນັ້ນກ່ອນ. ເອີ ເອົາເນາະ ໃຊ້ນ້ອງທິງ ເບິ່ງກ່ອນ ມັນບໍ່ແມ່ນແນວນັ້ນ. ໂອ້ຍ ນີ້ເຮົາຕ້ອງໃສ່ນີ້ ເອົາ ບໍ່ແມ່ນໃສ່ກາງນີ້ເນາະ ມັນຕ້ອງບາກກ່ອນ. ທາງບ່າວເຜິ້ງກໍບຸກເຮັດເອົາພີ່ນ້ອງເນາະ ເດີ. ຕາມທີ່ວ່າເຮົາ ທາງບ້ານເຮົາໄດ້ໃຊ້ບ່ອຍນະ. ຍິງເນາະ ຫູດັບເບິດເລີຍ. ເອົາ ເດີ ເອົາທາງນີ້ເນາະ. ຕັດ ນ້ອງທິງ ຕັດ. ແມ່ນ ຕັດນີ້ ຕັດໃໝ່ເດີ ອ້າຍຊິບອກ. ຂ້ອຍຕັດມັນຖືກອັນນັ້ນ ຢ້ານງໍພ້າລາວຖືກດິນພີ່ນ້ອງເນາະ ຢ້ານມັນອັນນັ້ນ ຢ້ານພ້າລາວບິນເນາະ. ທາງນີ້ພາກັນຢູ່ໃຕ້ຕາລ່າງເຮືອນ. ສະບາຍດີນ້ອງງາມເດີເນາະ. ຊື່ຫຍັງອັນນີ້? ມີໄຊ. ມີໄຊ. ອັນຜູ້ໜຶ່ງຊື່ໂຊກ ມີໂຊກ ມີໂຊກ ມີໄຊ. ອັນນີ້ເດ້ຊະ ມີເຫື່ອມີແຮງ. ເນາະ ກະໄດ້ນ້ອງເພິ່ນນີ້ແຫຼະພີ່ນ້ອງເນາະ ຊ່ອຍວຽກຊ່ອຍງານທາງຊ່າງເພິ່ນ. ເປັນກັນໄດ້ເນາະ ວ່າລົດລົ້ມບໍ່ລະ ນະ ມີໄຊ ລົດລົ້ມບໍ່ມື້ວານນີ້ ມື້ກີ້ນີ້ກໍລົ້ມ ມື້ກີ້ນີ້ກໍລົ້ມ. ໂອ້ຍ ນັກຮົບຍ້ອນມີບາດແຜເນາະ. ເບິ່ງໆ ພີ່ນ້ອງ ດຽວຊິພານ້ອງເພິ່ນເຮັດຈັກໜ້ອຍກ່ອນ. ພໍດີພີ່ນ້ອງເນາະ ທາງລຸງເພິ່ນຊື້ລົດປະຈຳຕຳແໜ່ງມາໃຫ້ບາດນີ້ເດີ. ໄດ້ລົດປະຈຳຕຳແໜ່ງໄດ໋ທາງນ້ອງທິງ. ດຽວໆ ເບິ່ງກ່ອນເດີ. ນ້ອງງາມຝາກກ່ອນ ດຽວອ້າຍຊິສືບທອດວິຊາໃຫ້ທາງອັນນ້ອງທິງກັນກ່ອນນະເນາະ. ກໍເພິ່ນກໍບໍ່ເຄີຍເຮັດດອກພີ່ນ້ອງເນາະ. ຕ້ອງບາກຢູ່ລຸ່ມນີ້ ມານີ້. ໂອ້ ຂ້ອຍເສຍມືຂ້ອຍເດ້. ຂ້ອຍວ່າຫາຍໄປເລີຍແຫຼະ ຄັນຖືກນີ້ ຄົມຊ້ຳເນາະ ນ້ອງທິງ. ຂ້ອຍເຄີຍເຫັນສຽບຈົກອັນທາງບ້ານເຂົາດອກພີ່ນ້ອງເນາະ. ປະມານນີ້ພີ່ນ້ອງ. ຄັ້ງແລກຂອງບ່າວເຜິ້ງຄືກັນ ທີ່ເຮັດລີ້ນຈົກນີ້. ອ້າວ ຜິດທາງ. ຈັ່ງຊີ້ແລ້ວນີ້ ສົບເກີບເຂົ້າ ເຮົາກໍຕອກລີ້ນໃສ່ບາດນີ້ ຜ່ານອອກໜ້ອຍໜຶ່ງ. ເຈົ້າວ່າຊິໄດ້ບໍ່ ນ້ອງທິງ? ຮະ? ເຈົ້າເຊື່ອອ້າຍຢູ່ບໍ່? ເຊື່ອເນາະ. ທາງນ້ອງເພິ່ນອາຍຸຊາວເທົ່າໃດເກາະ? 22 23 ນີ້ນະ ເຮົາກໍເລີຍເອີ້ນເພິ່ນວ່ານ້ອງຊະ. ແທ້ນ້ອງເພິ່ນໂຕໃຫຍ່ກວ່າບ່າວເຜິ້ງນະ. ລອງເບິ່ງ. ມັນຂີ້ຮ້າຍເລີຍ ຄັນໃຜຖາມແລ້ວຢ່າບອກເດີວ່າເຮັດເດີ. ເອົາລີ້ນມາຕອກຊະນີ້ ມັນຊິຢູ່ແບບສຸດຍອດເລີຍ. ໂອ້ ໃສ່ດອກ ຫາລີ້ນມາໃສ່ບາດ ຫາລີ້ນເດ້ ນີ້ ຖືກມັນໃຫຍ່ໜ້ອຍ ຕ້ອງຜ່າອີກ ຈະຜ່າລີ້ນໃສ່ເດີ ຈະເຮັດລີ້ນມັນໃສ່ເດີ ເພາະມັນຕອກມັນກໍຊິງັດເດ້ພີ່ນ້ອງ ເພາະມັນມີລັອກມັນຢູ່ນີ້ ເພິ່ນກໍບໍ່ເຄີຍເຮັດດອກ ຈັກຕອກລີ້ນລຸ່ມລີ້ນເທິງ ລີ້ນລຸ່ມເດ້ນີ້ ຕອກຊະນີ້ ມັນກໍຢູ່ເລີຍບາດ ປັບປັກຊິບເລີຍເນາະ ນ້ອງງາມເນາະ. ອ້າຍກໍບໍ່ເຄີຍເຮັດຈັກເທື່ອດອກ ຫາກເຫັນ ເພາະວ່າທາງບ້ານອ້າຍໄດ້ໃຊ້ຈົກເດ້ພີ່ນ້ອງເນາະ ກໍເລີຍແນມເບິ່ງກໍຄືຊິພໍເຮັດໄດ້ຢູ່ຫັ້ນນະ. ນີ້ ຈິງໆ ມັນຕ້ອງໂກມໂຄ້ງແບບອັນນີ້ເລີຍ ໃສ່ທາງພີ້ໄດ້ບໍ່? ຜ້າລາວໃຊ້ສຳລັບຖາງຫຍ້າເນາະ ມັນຈະພັນຍາກໜ້ອຍໜຶ່ງ. ເປັນແນວໃດ? ຜ້າບິນ ກິນເຂົ້າແລ້ວບໍ່? ຮະ? ເຈົ້າກິນເຂົ້າແລ້ວ? ກິນແລ້ວ ກິນແລ້ວເນາະ. ໂອ້ໂຕໂຫ ເຈົ້າຢ່າໄດ໋ ມື້ເຊົ້ານີ້ເຫັນລາວຂຶ້ນຕົ້ນມະຂາມ ອ້າວ ຂາມ ໝາກມ່ວງພີ່ນ້ອງເນາະ. ໂອ້ຍ ຢ້ານນຳລາວ ສຽວວາບໆ ພີ່ນ້ອງເນາະ. ເດັກນ້ອຍກໍແລ່ນແຊວໆ ຢູ່ເນາະ. ປ້າລຸງກໍຄອມເມັນມາວ່າ ໂອ້ຍ ຖ່າຍຊື່ໆ ເພິ່ນວ່າເນາະ ບໍ່ເບິ່ງເດັກນ້ອຍ. ສຸດແຕ່ບໍ່ເພິ່ນເອີ້ນບອກພີ່ນ້ອງເນາະ ຢ່າເຂົ້າໄປ ຢ່າເຂົ້າໄປ ເອີ້ນເຈັບຄໍເດ້ເນາະ. ຄືແຫຼະເດັກນ້ອຍ ຄືວ່າເດັກນ້ອຍແຫຼະເນາະ ສົມວ່າເດັກນ້ອຍແຫຼະ ກໍປົກກະຕິແຫຼະ ພໍ່ແມ່ເພິ່ນກໍຄາວຽກວ່າຊັ້ນຊະ. ໄດ້ບໍ່? ຂີ້ດິນເຂົ້າປາກນີ້. ຢາກບິດເນາະ. ຊິໄດ້ນ້ອງຄິງເອີຍ ເຮົາເຮັດຄັ້ງແລກກໍຊິປະມານນີ້. ນະ ລອງເບິ່ງ. ໃສ່ນ້ອງງາມມາ ຂອບໃຈເນາະ. ຕ້ອງເປັນແນວໃດພີ່ນ້ອງ ຄັກບໍ່? ໂອ້ ຂ້ອຍຢ້ານແປນເບິດແຖວນີ້ ລາວເຮັດບາດນີ້. ລອງເບິ່ງ ລອງເບິ່ງ. ດຽວຊິໃຫ້ທາງນ້ອງເພິ່ນໄປຂຸດຢູ່ບ່ອນຫັ້ນເລີຍ. ເປັນໄດ້ຂຸດງ່າຍຂຸດຄັກຢູ່ບໍ່? ເລົາອອກອີກໄດ້ ໃຫ້ມັນສ່ຳເຮົາມັກຫັ້ນແຫຼະເນາະ. ຂອບໃຈເດີ. ໂດຍ ຖ້າວ່ານ້ອງອັນ ຢາກໃຫ້ມັນແງ່ງຂຶ້ນກວ່ານີ້ ນ້ອງກໍມາເລົາຢູ່ພີ້ຕື່ມເນາະ. ອັນນີ້ສາທິດເຮັດໃຫ້ເບິ່ງຊື່ໆເດີ. ອ້າຍກໍບໍ່ໄດ້ເປັນດອກ ເຮັດຄັ້ງແລກຄືກັນພີ່ນ້ອງເນາະ. ອັນນີ້ຄັ້ງແລກທີ່ເຮັດຫຼີ້ມຈົກ ມີແຕ່ເຄີຍໃຊ້ພີ່ນ້ອງເນາະ. ໃຊ້ກໍໄປນາບ່າວບຸນ ເຫັນຫຼີ້ມເປັນຈັ່ງຊີ້ ທາງພໍ່ແຂກເພິ່ນເຮັດປະໄວ້. ທາງລຸງເພິ່ນວ່າ ເອົາຊື້ລົດເຂັນໄວ້ໃຫ້ນ້ອງເພິ່ນນຳພີ່ນ້ອງເນາະ ໄວ້ໃຫ້ນ້ອງເພິ່ນນີ້ແຫຼະ ເຮັດວຽກເຮັດງານໃນໝູ່ບ້ານ. ໃຜຢາກອັນໃຊ້ກໍຢືມເອົາ ກໍມາຢືມໄປ ແຕ່ກໍບອກເພິ່ນນຳເດີ ຮັກສາຊ່ອຍກັນເນາະ. ຖືວ່າເປັນສ່ວນລວມວ່າຊັ້ນຊະເນາະ. ໂອ້ ຝົນຕົກນ້ຳມັນເປັນໂຊກເບິດນີ້ເນາະ ນ້ອງຄິງເນາະ. ໃສ ສວນຫຼັງບ້ານເຈົ້າເປັນແນວໃດ? ນ້ຳເຊົາຂັງແລ້ວບໍ່? ໃສ ພາປ້າລຸງຍ່າງໄປເບິ່ງແດ່. ໂອ້ ເພິ່ນຂຸດອອກເບິດເລີຍເດ້ ທາງນີ້ກໍໄດ້. ນີ້ ອັນນີ້ທາງອອກເນາະ ນີ້ເນາະ ແປນລະບາດນີ້ ເມຍບໍ່ຮ້າຍບໍ່? ໂອ້ ເຄື່ອງປູກລະພີ່ນ້ອງເຕັມຢູ່ເນາະ. ໂອ້ໂຫ ລະເບີດພີ່ນ້ອງເນາະ. ໂອ້ຍ ນ້ອງທິງຢຽບລະເບີດ. ຄັກແລ້ວບາດນີ້. ໂອ້ຍ ພີ່ນ້ອງເອີຍ ເຕັມຕີນໄປກ່ອນຂ້ອຍບາດນີ້. ບັດແລງກໍຊິພານ້ອງເພິ່ນຂຸດທາງນັ້ນພີ່ນ້ອງເນາະ. ຂຸດໄປຂຸດທິບເນາະ. ໂອ້ ໂອ້ ເດັກນ້ອຍເພິ່ນມາວາງລະເບີດທົ່ວທີບພີ່ນ້ອງເນາະ. ຫ້ອງນ້ຳກໍມີ ເພິ່ນຄືບໍ່ເຂົ້າຫ້ອງນ້ຳ? ເຂົ້າຫ້ອງນ້ຳບໍ່ເປັນ. ໂອ້ຍ ບໍ່ເປັນຫຍັງດອກ ໃຫ້ເພິ່ນເຂົ້າໂລດ ໃຫ້ເພິ່ນຮຽນເອົາແຫຼະເນາະ. ໄປທາງອື່ນທາງໄກເດ້ຊະ ບໍ່ກ້າເຂົ້າຫ້ອງນ້ຳ. ຫ້ວຍ ຫາປາບໍ່ມີເດ້ອະນາຄົດນີ້ນະ. ເອົາ ຈັ່ງຊີ້ແຫຼະພີ່ນ້ອງ ຢູ່ກັບທຳມະຊາດ. ປາດໂທ້ ຝົນຕົກຟ້າລົງ ຝົນຕົກແດດອອກ ບາດນີ້ຮ້ອນອ້າວພີ່ນ້ອງເນາະ. ໂອເຄ ນ້ອງທິງ ໄປກ່ອນ ຂອບໃຈຫຼາຍໆ ສະບາຍດີເຈົ້າ. ເດີ ເດີເນາະ ຄັນວ່າຢາກໄດ້ງາມໆ ກະຄືອ້າຍພາເຮັດນັ້ນແຫຼະ. ກະລອງສຶກສາໄປເທື່ອລະເລັກເທື່ອລະນ້ອຍ. ໃສນ້ອງລັງ? ເຂົາໃຫ້ມາເອົາຫຼານບາດນີ້. ສະບາຍດີປ້າລຸງເພິ່ນແດ່. ໃສຢູ່ອັນໝໍນ້ອຍເຂົ້າມາໃນພີ່ນ້ອງ. ບໍ່ຕ້ອງອອກໄປຕາກຝົນນະ. ຢູ່ນຳຂ້ອຍມາໃຫ້ ຂ້ອຍບໍ່ໄດ້ດ່າເຈົ້າ. ກິນເຂົ້າແລ້ວບໍ່ນ້ອງລັງ? ກິນເຂົ້າແລ້ວບໍ່? ເຮັດ ເຮັດແນ່ ເອົາ ເພິ່ນໄປຫາພໍ່ເພິ່ນ. ເກັບເອົາເດີ ຜ້າ ເກັບເອົາເດີ ຍັງນ້ອຍລູບບາດເດ້ເນາະ. ໄດ້ຫຍັງໃຫ້ຊ່າງກິນມື້ນີ້ນ້ອງລັງ? ຫື? ໃສໆ ໄດ້ຫຍັງສູ່ທາງຊ່າງເພິ່ນກິນແດ່ມື້ນີ້? ເອີຍ ສະບາຍດີທາງພໍ່ຊ່າງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ເບິ່ງເນາະ ເມນູອັນກັບເຂົ້າມື້ແລກແຮງໝານມື້ນີ້. ໂດຍ ໂອ້ ແກງປາມື້ວານນີ້ແມ່ນບໍ່ນີ້? ບາງແລງວານນີ້ພີ່ນ້ອງ ເພິ່ນຕຽມໄວ້ໃຫ້ຊ່າງເນາະ. ໄປຈື່ຕອນຜັກໄດ້. ມື້ນີ້ນີ້ເນາະ ອາຫານ ໂອ້ ມີລາບປາ. ໃຜເຮັດອັນນີ້? ນ້ອງລັງບໍ່? ໂອ້ ເຈົ້າຂອງເຮືອນເຮັດສູ່ກິນ. ເປັນໃດກັບເຂົ້າບ້ານນີ້ ແຊບບໍ່ພໍ່ຊ່າງ? ແຊບ ແຊບເນາະ. ຄັນກັບເຂົ້າບໍ່ແຊບນີ້ເຮືອນບໍ່ງາມເລີຍເນາະ. ເປັນຕາຕາຍຈ້າ ຄັນກັບເຂົ້າແຊບເລີຍເຮືອນຕ້ອງງາມເພິ່ນວ່າເນາະ. ໂທ້ ຂາດບໍ່ໄດ້ພີ່ນ້ອງນະ ກັບເຂົ້າແຕ່ລະມື້ຢູ່ພີ້ຕ້ອງມີອາບັງ. ໂທ້ ຮ້ອນເອົ້າພີ່ນ້ອງເນາະ. ພີ່ນ້ອງເນາະ ມາເບິ່ງຝີມືນ້ອງໆເພິ່ນເຮັດຄອກໄກ່. ໂອ້ຍ ທາງນ້ອງງາມກັບນ້ອງລັງ ບໍ່ງາມເຊີຍ. ໂອ້ໂທ້ເນາະ ໄດ້ການຢູ່ເດ້ນີ້. ຂ້າງນີ້ບໍ່ໄດ້ໃສ່ຜ້າມັນເນາະ. ບໍ່ມີບໍ່ບ່ອນນອນໄກ່? ບ່ອນນອນປູໃຫ້ໄກ່ບໍ່ມີບໍ່? ບ່ອນນອນຫັ້ນນະ ບໍ່ມີບໍ່ປູໃຫ້ໄກ່? ບໍ່ມີ ກໍມີແຕ່ອັນນີ້ແຫຼະ. ເວົ້າຫຍອກນ້ອງເພິ່ນພີ່ນ້ອງນະ ເວົ້າຫຍອກຊື່ໆເດີ. ໂດຍ ເນາະ ປົກກະຕິທາງບ້ານອ້າຍກໍແບບນີ້ແລ້ວ. ເອົາ ປ້າລຸງເພິ່ນກໍຊິວ່າອີກແລ້ວ ເອົາບ້ານບ່າວເຜິ້ງບໍ່ ອັນປູບ່ອນນອນໃຫ້ໄກ່ພີ່ນ້ອງເນາະ. ເວົ້າຫຍອກນ້ອງເພິ່ນ ແຊວນ້ອງເພິ່ນຊື່ໆ ເດີ ຫຍອກກໍຈະຮ້າຍເດີ ບໍ່ແມ່ນ. ບໍ່ຮ້າຍເນາະນ້ອງລັງເນາະ. ໂດຍ ອັນບໍ່ມ່ວນໄດ້ຮ້າຍນີ້ເນາະ. ເນາະ ກໍມີແຕ່ແບບນີ້ເດ້ພີ່ນ້ອງ ຄອກໄກ່ທາງບ້ານນ້ອງເພິ່ນ. ທາງບ້ານ ທາງອື່ນນີ້ຊິເປັນຄອກໃຫຍ່ໃຕ້ຕາລ່າງເລົ້າບໍ່ ຫຼືເປັນຄອກຕ່າງຫາກບໍ່ພີ່ນ້ອງເນາະ ຈັ່ງຊັ້ນ. ອັນນີ້ກໍຕາມກຳລັງເພິ່ນຄືກັນນີ້ກໍໄດ້. ຫາກສ່ວນຫຼາຍຊິເຫັນເປັນແຕ່ຈັ່ງຊີ້ກັບຕິດພື້ນ ອັນຕະລາຍໄດ໋ ຢ້ານງູງຽວຂ້ຽວຄໍເຂົ້າໄປກິນ. ອັນນີ້ຍົກສູງຂຶ້ນໜ້ອຍໜຶ່ງເນາະ. ເນາະ ເປັນໃດ ມື້ນີ້ຢ່າຟ້າວພາກັນໄປໃສເດີ ລະບ່າວຊິໄປເອົາຂອງມາໃຫ້ ແລ້ວຊິຈັດໜັກຈັດເຕັມໃຫ້ເລີຍ. ໂດຍ ນະ ຮູ້ບໍ່ເປັນຫຍັງ? ບໍ່ຮູ້ແຫຼະ. ເອົາ ໃກ້ແລ້ວແຫຼະເນາະ. ຖ້າຂ້ອຍຮູ້ລະຂ້ອຍຊິຖາມບໍ່? ແມ່ນ ກໍຢ້ານວ່າຂ້ອຍບໍ່ຮູ້ແຫຼະ. ຈະບໍ່ຮູ້ເນາະ. ຖ້າເບິ່ງເດີ ເຈົ້າຊິວ່າ ປ້າໂລດແຫຼະເດີ. ໝາ ຮະ? ໝາ ຂ້ອຍມັກໝາ. ໝາ ແມ່ນແລ້ວ. ບໍ່ແມ່ນ ບໍ່ແມ່ນໝາ. ແມວ ແມວກໍບໍ່ແມ່ນ. ກໍຈັ່ງວ່າຫຍັງຊິຫຍັງ ແນວໜັກໆ ໜັກສຸດໆ ເຈົ້າຍໍບໍ່ໄດ້. ມີແຕ່ຕີນເສົາ. ແມ່ນບໍ່? ແມ່ນແລ້ວ ມີແຕ່ນັ້ນແຫຼະນະ. ເອົາສີຫຍັງຕີນເສົານີ້ ເອົາສີຫຍັງ? ສີຫຍັງກໍໄດ້ ກໍຕ້ອງມີສີ ວ່າບໍ່ມີສີ. ເອົາຫຍອກນ້ອງເພິ່ນນິດໜ້ອຍເນາະ ຂໍໂທດຂໍອະໄພປ້າລຸງຫຼາຍໆໜ້ອຍເນາະ. ຢາກເຫັນຮອຍຍິ້ມນ້ອງເພິ່ນໃດ໋ພີ່ນ້ອງເອີຍເນາະ. ນ້ອງເພິ່ນກໍຊື່ຂະໜາດໃສຊື່ອີ່ຫຼີ. ມັນບໍ່ມີສີແລ້ວເນາະ. ເອົາ ລຸ້ນເບິ່ງນຳກັນເນາະ. ຄືຊິໄດ້ໃຫ້ທັງອ້າຍຈະແລ້ວຍໍຂຶ້ນມາແຕ່ພຸ້ນເດີ. ແຕ່ລຸ່ມພຸ້ນແຫຼະ ຍາມໜັກມັນໄປບໍ່ໄດ້ແລ້ວ ມັນຂຶ້ນບໍ່ໄດ້ແລ້ວລົດເດີ. ມາມື້ນີ້ເຫາະ? ແມ່ນ ດຽວຕອນນີ້ອ້າຍຊິແລ່ນລົງໄປເບິ່ງໃຫ້ຈັກໜ້ອຍເນາະ ວ່າທາງງານເພິ່ນແລ້ວແລ້ວບໍ່. ບາຍພີ່ນ້ອງເອີຍເນາະ ທາງບ່າວເບິ້ງກໍຊິຂໍຕົວລ່ຳລາແລ້ວເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຝາກຫຍັງ? ຝາກ ໄດ້ລະບໍ່ແນວຝາກເຖິງ FC? ຫຶ? ມີລະບໍ່ແນວຝາກເຖິງ FC ນະ? ບໍ່ມີ. ເອົາແບບຄຳເວົ້າຄຳຈານີ້ນະ. ບໍ່ວ່າ ຈັ່ງໃດ ເອົາຕັ້ງໃຈໄດ໋. ຍັງເຂີນຢູ່. ເຂີນຢູ່ບໍ່? ໂດຍ. ໂອ້ຍ ບໍ່ເຂີນກໍຢ່າຫຼາຍ. ກໍຈັກຊິເວົ້າແນວໃດ. ເຮົາມີຄວາມໃນໃຈ ເພື່ອຢາກເວົ້າກັບ FC ທີ່ເພິ່ນໃຫ້ກຳລັງໃຈຫັ້ນນະ. ກໍ ດຽວນີ້ໄດ້ນະ ກໍເວົ້າແບບ ຖ້າຂ້ອຍເວົ້າຜິດກໍຂ້ອຍກໍຂໍໂທດ ແຕ່ວ່າຂ້ອຍຢາກໃຫ້ FC ນະຕິດຕາມຂ້ອຍນານໆນະ ດົນໆຫັ້ນນະ. ໂດຍ. ຂ້ອຍມັກແບບນີ້ນະ. ໂດຍ ເນາະ ດຽວນີ້ກໍຄືຊິດີໃຈແລ້ວເນາະ ຕິດຕາມແບບນີ້ຕະຫຼອດນະ ບໍ່ໄດ້ຖິ້ມ ບໍ່ໄດ້ປະຂ້ອຍ. ໂດຍ ເນາະ ຄັນວ່ານ້ອງເພິ່ນອ່ານຄອມເມັນໄດ້ນີ້ ໂອ້ ພີ່ນ້ອງເນາະ ນ້ອງເພິ່ນຄືຊິຍິ້ມ. ບໍ່ດອກ. ເພິ່ນຄອມເມັນມີແຕ່ຍ້ອງເຈົ້າໄດ໋ເນາະ. ຮັກສາຄວາມເປັນຕົວເຈົ້າແບບນີ້ໄວ້ເຫິງໆເດີນ້ອງເດີເນາະ. ເອົາ ທາງອ້າຍຊິໄປທາງອື່ນກ່ອນບັດນີ້ເດີ. ໂດຍ. ພໍ້ກັນຄລິບໜ້າ ຄລິບນີ້ໄປລະ. ໂດຍ ສະບາຍດີ. ໂດຍ ຝາກຊ່ອງອ້າຍ ຝາກອັນໃດ? ຝາກໄດ້ແລ້ວ. ຮະ? ຝາກໄດ້ແລ້ວ. ເອົາ ລອງເວົ້າເບິ່ງ ລອງເວົ້າ. ຝາກຕິດຕາມຊ່ອງອ້າຍເຜິ້ງແດ່ເດີ. ໂດຍ ເນາະ ຢ່າລືມກົດໄລກົດແຊເດີຊັ້ນ. ຢ່າລືມກົດໄລກົດແຊເດີ. ເປັນກຳລັງໃຈໃຫ້ນຳແດ່ຊັ້ນ. ຄືແລ້ວກໍໄດ້. ເພິ່ນຫິວເຂົ້າ. ຫິວເຂົ້າແລ້ວ. ໄປ ໄປຫາກິນເຂົ້າລະ ໄປ ມາໃໝ່ ມາເນາະ ໄປຫາກິນເຂົ້າ. ຕ້ອງກິນເຂົ້າໄດ໋ ບໍ່ແມ່ນຊິອົດເຂົ້າອົດນ້ຳໄດ໋ເນາະ. ມີຫຍັງກິນຊັ້ນລະບາດນີ້? ບໍ່ຮູ້ ບໍ່ຮູ້. ແຕ່ວ່າຄົນອື່ນກິນໝົດແລ້ວ ເຫຼືອແຕ່ຂ້ອຍ. ຕົ້ມໝີ່ແຫຼະ. ໝີ່ຂ້ອຍກໍຍັງຢູ່. ແນ່ເນາະ. ດຽວມື້ໜ້າຊິມາຕຳຫົວສີໄຄສູ່ກິນເດີ. ດຽວ ຈັກມື້ແຫຼະ ລໍໃຫ້ເຮືອນແລ້ວກ່ອນ. ແມ່ນ ລໍຖ້າໃຫ້ເພິ່ນຂຶ້ນຕັ້ງເສົາ ແລ້ວກໍມີເທິງ ມີຫຼັງຄາກ່ອນ. ຈັ່ງຂຶ້ນໄປນັ່ງກິນຫຼາຍຄົນໄດ້ເນາະ. ອັນນີ້ກິນຫຼາຍບໍ່ໄດ້. ອັນນີ້ ໂອ້ຍ ຂຶ້ນໄປນີ້ກໍໂຍນລົງຫັ້ນ ກໍເອົາອີກແລ້ວ ຊິໄດ້ເຮັດໃໝ່. ໂອເຄ ພີ່ນ້ອງເອີຍ ໄປກ່ອນບາດນີ້ເນາະ. ເອົາ ພົບພໍ້ກັນຄລິບໜ້າ ພີ່ນ້ອງນະ. ຄລິບນີ້ທາງບ່າວເຜິ້ງຂໍຕົວລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເຈົ້າ.